ອັນນີ້ຄືສາຍນ້ຳໂດນເນາະ ມີການແຂ່ງຂັນເຮືອຊ່ວງຢູ່ບ່ອນນີ້ແຫຼະ. ຍັງໃຊ້ໄດ້ຄືເກົ່າພີ່ນ້ອງ ນ້ຳກະໃສໆ ພີ່ນ້ອງ. ສາຍນ້ຳໂດນເນາະ ທີ່ບ່າວສອນເຄີຍໄປຣີວິວຂຸນນ້ຳ ຫຼືວ່າຍອດນ້ຳເນາະ ທາງດ້ານລຸ່ມຂອງບ່າວສອນເນາະ. ລົມໜາວມາແລ້ວ ບໍ່ຮູ້ວ່າອ້າຍຢູ່ໃສ ອ້າຍເປັນຈັ່ງໃດ? ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຕອນນີ້ບ່າວສອນຢູ່ທີ່ຊານເມືອງທ່າແຂກ ແຂວງຄຳມ່ວນ. ຄລິບນີ້ກໍຊິພາພີ່ນ້ອງເຮົາເລາະທ່ຽວຊົນນະບົດລາວຄືເກົ່າ. ມາທ່ຽວທາງທ່າແຂກພີ່ນ້ອງເອີຍ, ເບິ່ງພູເຂົາຫີນປູນນີ້ ສະຫຼັບຊັບຊ້ອນສວຍງາມຂະໜາດເລີຍເນາະ. ຕອນນີ້ບ່າວສອນຢູ່ເຂດບ້ານທ່າແຄ ຊານເມືອງທ່າແຂກ. ບ້ານທ່າແຄເປັນບ້ານທີ່ຢູ່ຕິດແຄມສາຍນ້ຳໂດນເນາະພີ່ນ້ອງ, ມີສາຍນ້ຳໂດນໄຫຼຜ່ານ. ເປັນບ້ານທີ່ສວຍງາມອີກບ້ານໜຶ່ງເນາະ ຢູ່ໃນເມືອງທ່າແຂກ. ຮອດບ່ອນນີ້ຈະເປັນທາງສາມແຍກ ໄປຊື່ແມ່ນໄປບ້ານທ່າແຄ, ລ້ຽວຂວາແມ່ນໄປທາງຖ້ຳພະ ຫຼືວ່າຖ້ຳປາເສື່ອມເນາະພີ່ນ້ອງ. ເຂົ້າໄປທ່ຽວເບິ່ງບັນຍາກາດທຳມະຊາດບ້ານທ່າແຄກ່ອນ. ຈາກບ້ານທ່າແຄຫາຕົວເມືອງປະມານ 8-9 ກິໂລແມັດ. ບ້ານທ່າແຄເປັນບ້ານນັກຮ້ອງດັງຫຼາຍໆທ່ານເນາະ, ໂດຍສະເພາະນາມສະກຸນເພັດທ່າແຄພີ່ນ້ອງ, ກໍຈະມີອ້າຍບົວລາ ເພັດທ່າແຄ, ວາດສະໜາ ເພັດທ່າແຄ, ວັນນາ ເພັດທ່າແຄ ແລ້ວກະຜູ້ອື່ນໆອີກຫຼາຍໆທ່ານ. ງານເພງດັງໆຂອງເພິ່ນຈະມີ ປ່ອຍນ້ອງທີ່ສາຍຝົນ, ສາວຫຼັງຄັງ ແລ້ວກະເພງອື່ນໆອີກເນາະ. ຫຼາຍໆທ່ານກໍຄືຊິເຄີຍຟັງຜົນງານຂອງເພິ່ນເນາະ, ເປັນນັກຮ້ອງດັງຢູ່ໃນຄຳມ່ວນ. ຈະມີຂົວຂ້າມນ້ຳໄປຝັ່ງນັ້ນພີ່ນ້ອງ, ຂົວຂ້າມນ້ຳໂດນບ້ານທ່າແຄ. ນີ້ຄືສາຍນ້ຳໂດນເນາະພີ່ນ້ອງ, ໄລຍະນີ້ກໍນ້ຳກໍຊິແຫ້ງ ເພາະວ່າເປັນລະດູແລ້ງເນາະ. ຝັ່ງນັ້ນກໍເປັນບ້ານທ່າແຄ, ຝັ່ງນີ້ກໍເປັນບ້ານທ່າແຄຄືກັນ. ທາງໜ້າຄືວັດພີ່ນ້ອງ, ມີຕົ້ນຕານສາມຕົ້ນ. ບັນຍາກາດດີ, ວິວກໍງາມ. ຍາມແລງຍາມເຊົ້າ ພີ່ນ້ອງເຮົາເພິ່ນກໍຊິມາອາບນ້ຳ ມາຊັກເຄື່ອງຢູ່ແຄມນ້ຳໂດນນີ້, ຖືວ່າເປັນວິຖີຊີວິດອີກແບບໜຶ່ງເນາະ ຂອງພີ່ນ້ອງຊາວບ້ານທ່າແຄ. ເດັກໆກຳລັງພາກັນຫຼິ້ນນ້ຳພີ່ນ້ອງເອີຍ. ກາງພັນສາ ປະມານບຸນຫໍ່ເຂົ້າປະດັບດິນເນາະ, ເພິ່ນກໍມີການແຂ່ງຂັນເຮືອຊ່ວງຢູ່ບ່ອນນີ້ແຫຼະ, ແຂ່ງຂັນລອດກ້ອງຂົວເລີຍພີ່ນ້ອງ. ນ້ຳແຫ້ງຄັກຂະໜາດພີ່ນ້ອງເອີຍ, ລະດູແລ້ງກໍຊິປະມານນີ້ລະ. ກັບມາທາງສາມແຍກບ່ອນເກົ່າພີ່ນ້ອງ, ລ້ຽວໄປທາງຖ້ຳພະ ແຕ່ວ່າບໍ່ຮອດພີ່ນ້ອງ, ຕອນທີ່ບໍ່ໄດ້ໄປທາງຖ້ຳພະເນາະ. ພາພີ່ນ້ອງເລາະທ່ຽວເບິ່ງວິວທິວທັດທຳມະຊາດເຂດນີ້ລະ. ຊິໄປເບິ່ງຂົວພີ່ນ້ອງ, ຂົວນີ້ເປັນຂົວທີ່ຝຣັ່ງເສດສ້າງຂຶ້ນມາ, ເປັນຂົວລົດໄຟພີ່ນ້ອງ. ອັນນີ້ເປັນທາງລົດໄຟເກົ່າໄດ໋ນີ້. ເມື່ອປະມານເກືອບ 100 ປີກ່ອນພີ່ນ້ອງ, ສະໄໝຝຣັ່ງມາລ່າອານານິຄົມຢູ່ໃນອິນໂດຈີນ, ເຂົາເຈົ້າເຮັດທາງລົດໄຟ ແລ້ວກໍເຮັດຂົວຂ້າມນ້ຳໂດນນີ້. ໄປເບິ່ງນຳກັນພີ່ນ້ອງເອີຍ, ຂົວທີ່ເກົ່າແກ່ ແຕ່ວ່າກໍຍັງສາມາດໃຊ້ງານໄດ້ຄືເກົ່າ. ສອງຂ້າງທາງນີ້ກໍຈະເປັນທົ່ງນາ ແລ້ວກໍມີກໍໜໍ່ໄມ້ພີ່ນ້ອງເອີຍ. ເດ້ ຮອດແລ້ວຂົວສະພານເກົ່າແກ່. ແຕ່ກ່ອນເຂົາເຈົ້າໃຊ້ເສັ້ນທາງນີ້ສັນຈອນເພື່ອຂົນສົ່ງສິນຄ້າເນາະ. ມີເຮືອນຄົນຢູ່ທາງຝັ່ງເບື້ອງນັ້ນ. ນີ້ຍັງໃຊ້ໄດ້ຄືເກົ່າພີ່ນ້ອງ, ຂົວເກົ່າແກ່ ຂົວເກືອບ 100 ປີກ່ອນເນາະ. ທາງລຸ່ມຄືສາຍນ້ຳໂດນ, ມີຫາດຊາຍແຄມຝັ່ງນຳເດ້ພີ່ນ້ອງເອີຍ. ນ້ຳກໍໃສໆ ພີ່ນ້ອງ, ເປັນຕາຫຼິ້ນເປັນຕາລອຍຂະໜາດ. ວິວທິວທັດທຳມະຊາດກໍສວຍງາມພີ່ນ້ອງ. ຢູ່ແຄມນ້ຳກໍຊິມີຖຽງນາຂອງ ພີ່ນ້ອງຊາວບ້ານ ຫຼືອາດຈະເປັນເຮືອນເຂົາເຈົ້າເນາະ. ເຈົ້າມາປຸກເຮືອນໃສ່ ແຕ່ກ່ອນຍັງບໍ່ໄດ້ມີໃດ ຫາກໍມາຢູ່ໃໝ່ຕິ. ແຕ່ກ່ອນຢາກຕຶບຢາກປ່ຽວພໍສົມຄວນເນາະ. ທາງລຸ່ມກໍມີເຮືອຫາປານຳພີ່ນ້ອງ ຖືວ່າຂົວ ຫຼືວ່າສະພານຍັງສະພາບດີພໍສົມຄວນຢູ່ເນາະພີ່ນ້ອງ. ແຕ່ລົດໜັກນີ້ເພິ່ນໜ້າຈະບໍ່ອະນຸຍາດໃຫ້ມາ ບ່ອນນີ້ມັນຫຼຸດໂບກບາດນີ້ ບໍ່ສະເໝີກັນພີ່ນ້ອງເອີຍ. ຢາກມາເລາະມາເບິ່ງກໍມາໄດ້ເນາະພີ່ນ້ອງ ບັນຍາກາດດີໄດ໋. ໄປ ເດີນທາງຕໍ່ພີ່ນ້ອງ ວ່າຊິລົງໄປທາງລຸ່ມ ບໍ່ມີທາງລົງ. ຫາທາງລົງບໍ່ເຫັນ. ທີ່ດິນແຖວນີ້ໜ້າຈະຖືກໂຄງການສ້າງທາງລົດໄຟພີ່ນ້ອງ ເພາະວ່າປີນີ້ເນາະ ປີ 2026 ເພິ່ນຊິເລີ່ມສ້າງທາງລົດໄຟຄວາມໄວສູງຈາກເມືອງທ່າແຂກຫາຊາຍແດນລາວຫວຽດນາມພີ່ນ້ອງເອີຍ. ເປັນໂຄງການໃຫຍ່ ລໍລຸ້ນລໍຕິດຕາມນຳກັນເນາະພີ່ນ້ອງ. ທ່າແຂກກຳລັງຈະຈະເລີນ ແລ້ວກະກຳລັງຈະພັດທະນາກ້າວໄປເລື້ອຍໆພີ່ນ້ອງ. ຖະໜົນໝາຍເລກ 12 ຈາກທ່າແຂກຫາຊາຍແດນລາວຫວຽດນາມ ຕອນນີ້ກໍກຳລັງກໍ່ສ້າງເນາະ ເພິ່ນຈະເຮັດເປັນທາງສີ່ເລນຄືກັນ. ທາງໜ້ານີ້ກໍເປັນພູເຂົາຫີນປູນພີ່ນ້ອງ ສອງຂ້າງທາງນີ້ຈະມີບຶງມີໜອງຫຼາຍ. ຍາມຝົນພີ່ນ້ອງເຮົາຊິມາຕຶກກະດຸ້ງ ຫຼືວ່າມາຍົກຍໍນີ້ຫຼາຍໄດ໋ ເພາະວ່ານ້ຳຖ້ວມ ນ້ຳໂດນດັນຂຶ້ນມາເນາະ. ທາງໜ້ານີ້ກໍເປັນຂົວເນາະ ເປັນຂົວອີກບ່ອນໜຶ່ງ ແຕ່ວ່າບໍ່ຍາວບໍ່ໃຫຍ່ພໍປານໃດເນາະ ຂົວນ້ອຍໆ ເປັນຂົວສະໄໝຝຣັ່ງເສດຄືກັນພີ່ນ້ອງເອີຍ. ຕອນນີ້ຈະເປັນນ້ຳຫ້ວຍເນາະ ແຕ່ວ່ານ້ຳແຫ້ງ ບ່ອນຫາປາຂອງພີ່ນ້ອງຊາວບ້ານເນາະ ບ່ອນຍົກຍໍ ຫຼືວ່າຕຶກກະດຸ້ງ. ມາສອດໃສ່ຖະໜົນປູຢາງ ຫຼືວ່າທາງປູຢາງແລ້ວພີ່ນ້ອງ. ທາງລ້ຽວຊ້າຍໄປຖ້ຳປາປາ ຖ້ຳປາເສື່ອມເນາະ ຖ້ຳທີ່ໄດ້ຮັບຄວາມນິຍົມຕອນນີ້. ຂວາແມ່ນເຂົ້າໄປທາງເມືອງທ່າແຂກ ຫຼືວ່າໄປທາງເມືອງມະຫາໄຊ ຍົມມະລາດ ນາກາຍພຸ້ນລະພີ່ນ້ອງເອີຍ. ແຕ່ບ່າວສອນຊິບໍ່ໄດ້ໄປທາງຖ້ຳມື້ນີ້ນະ. ທາງລົດໄຟຊິມາແຖວນີ້ແຫຼະພີ່ນ້ອງ. ທາງລົດໄຟເຂົາເພິ່ນຊິເຮັດມາຜ່ານປ່າດົງແຖວນີ້ລະ. ໃຜມີດິນແຖວນີ້ກໍກຽມຮັບເງິນຊົດເຊີຍ ເພາະວ່າເພິ່ນຊິສ້າງທາງລົດໄຟຄວາມໄວສູງ. ວິວພູເຂົາຫີນປູນສວຍງາມພີ່ນ້ອງ ມົນສະເໜ່ຂອງແຂວງຄຳມ່ວນ. ບ່າວສອນມາເຊົາເມື່ອຍຢູ່ແຄມນ້ຳໂດນພີ່ນ້ອງເອີຍ. ອໍ ນ້ຳໃສເປັນສີຂຽວມໍລະກົດງາມຂະໜາດເນາະ. ສາຍນ້ຳໂດນເນາະ ທີ່ບ່າວສອນເຄີຍໄປຣີວິວຂຸນນ້ຳ ຫຼືວ່າຍອດນ້ຳເນາະ ໄຫຼລົງມາທາງລຸ່ມພີ້ລະ. ອັນນີ້ເປັນທາງດ້ານລຸ່ມຂອງທ່າຝຣັ່ງວັງສີຄາມເດີພີ່ນ້ອງ. ວິວທິວທັດທຳມະຊາດໂຄດງາມເລີຍເນາະ ມີພູເຂົາຫີນປູນອ້ອມຮອບ. ອັນນີ້ເປັນທົ່ງນາເຂົາເຈົ້າພີ່ນ້ອງ. ມາເຊົາເມື່ອຍກ່ອນເນາະ ທາງດ້ານລຸ່ມຂອງບ່າວສອນເນາະ ເຂົາເຈົ້າກຽມສະຖານທີ່ໄວ້ຕ້ອນຮັບປີໃໝ່ລາວເນາະ ຫຼືວ່າກຸດສົງການ. ບ່ອນນີ້ກໍຄັກໄດ໋ ດຽວເອົາລົດມາປັບສະຖານທີ່ເນາະ. ມັນຈະເປັນຫາດຊາຍບ່ອນນີ້ ກຽມເຮັດຫ້ອງນ້ຳເນາະ. ເພິ່ນເອົາລົດດຸດລົດເກດເອົາມາປັບ. ສົງການປີໃໝ່ລາວ ຄົນໜ້າຈະເຕັມລະບ່ອນນີ້. ເໝາະສົມໄດ໋ ເພາະວ່າຢູ່ບ່ອນນີ້ມີຕົ້ນໄມ້ພີ່ນ້ອງເອີຍ ອາກາດກໍເຢັນສະບາຍເນາະ ຕິດແຄມນ້ຳໂດນ. ຕອນນີ້ກໍມີຜູ້ບ່າວຜູ້ສາວເຂົາເຈົ້າມາກິນເຂົ້າປ່າເນາະ ຢູ່ແຄມນ້ຳ. ບັນຍາກາດດີດີ. ແຕ່ກ່ອນບ່ອນນີ້ເຂົາເຈົ້າກໍມາຕັ້ງຕູບ ແຕ່ວ່າໜ້າຈະໝົດອາຍຸສຳປະທານແລ້ວເນາະ. ບ່ອນນີ້ຍາມຝົນນີ້ນ້ຳຊິຖ້ວມໄດ໋ ເປີດໄດ້ສະເພາະຍາມແລ້ງພີ່ນ້ອງເອີຍ. ໜ້ານີ້ກໍເປັນທາງສາມແຍກ ລ້ຽວຂວາເຂົ້າຕົວເມືອງທ່າແຂກ ລ້ຽວຊ້າຍໄປທາງທ່າຝຣັ່ງ ມະຫາໄຊ ຍົມມະລາດ ຫຼືວ່າອອກທາງຊາຍແດນລາວຫວຽດນາມ. ເປັນຖະໜົນໝາຍເລກ 12 ຈາກເມືອງທ່າແຂກຫາຊາຍແດນລາວຫວຽດນາມ. ຕອນນີ້ເພິ່ນກຳລັງປັບປຸງເນາະ ຈະເຮັດເປັນທາງສີ່ເລນພີ່ນ້ອງເອີຍ. ນີ້ກໍກຳລັງຂະຫຍາຍໜ້າທາງເນາະພີ່ນ້ອງ ອົດໃຈລໍຈັກໜ້ອຍ ປະມານປີໜຶ່ງສອງປີກໍໜ້າຈະສຳເລັດ ເປັນທາງສີ່ເລນໄດ໋ພີ່ນ້ອງ. ວິວທິວທັດທຳມະຊາດຊານເມືອງທ່າແຂກ ສວຍສົດງົດງາມພີ່ນ້ອງເອີຍ. ຈະມີພູເຂົາຫີນປູນໄປສຸດທາງຈົນຮອດຊາຍແດນລາວຫວຽດນາມ. ແຕ່ວ່າລົດບັນທຸກຫຼາຍ ຜູ້ໃດມາໃຊ້ທາງເສັ້ນນີ້ຕ້ອງລະມັດລະວັງພີ່ນ້ອງ ມີທັງລົດລາວ ລົດໄທ ລົດຫວຽດ ແລ້ວກໍລົດຈີນເນາະ. ເອົາ ນີ້ບ່າວສອນຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີພີ່ນ້ອງ ຄລິບໜ້າພົບກັນໃໝ່ ສະບາຍດີ.